ເນື່ອງໃນໂອກາດທີ່ບັນດາປະເທດໃນອາຊຽນ ກໍຄືປະເທດລາວຂອງພວກເຮົາ ກຳລັງກະກຽມໃນການເຂົ້າສູ່ປະຊາຄົມເສດຖະກິດອາຊຽນໃນທ້າຍປີ 2015 ນີ້, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກໍໄດ້ມີການເຜີຍແຜ່ການເຊື່ອມໂຍງເຂົ້າສູ່ປະຊາຄົມເສດຖະກິດອາຊຽນ. ໃນວັນທີ 29 ເມສາ 2015 ນີ້, ກົມອຸຕຸນິຍົມ ແລະ ອຸທົກກະສາດ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມເຜີຍແຜ່ການເຊື່ອມໂຍງເຂົ້າໃນສະມາຄົມອາຊຽນ. ໃຫ້ກຽດເຂົ້າຮ່ວມຂອງທ່ານນາງ ມອນມະນີ ຍ້ອຍບົວກອງ ລັດຖະມົນຕີຊ່ວຍວ່າການກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີບັນດາຫົວໜ້າຫ້ອງການ, ກົມ, ກອງ, ສະຖາບັນ, ສູນ ແລະ ແຂກຖືກເຊີນ, ຕະຫຼອດຮອດພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນກອງປະຊຸມບັນດານັກວິທະຍາກອນຈາກກະຊວງການຕ່າງປະເທດ, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງຖະແຫຼງຂ່າວ ແລະ ວັດທະນະທຳ ກໍໄດ້ຜັດປ່ຽນກັນຂຶ້ນລາຍງານກ່ຽວກັບປະຫວັດຄວາມເປັນມາຂອງສະມາຄົມອາຊຽນ ແລະ ຄວາມຄືບໜ້າຂອງການຈັດຕັ້ງປະຕິບັດແຜນແມ່ບົດ. ສຳລັບເສົາຄ້ຳການເມືອງຄວາມໝັ້ນຄົງ, ຄວາມເປັນລະບຽບຮຽບຮ້ອຍທາງສັງຄົມ ແລະ ການເປີດກວ້າງເສດຖະກິດການຄ້າ, ມາຮອດປັດຈຸບັນແມ່ນສາມາດຈັດຕັ້ງປະຕິບັດໄດ້ 89% ແລະ ຈະໃຫ້ສຳເລັດທັງໝົດໃນທ້າຍປີນີ້ ເພື່ອໃຫ້ພະນັກງານນຳພາຄຸ້ມຄອງ ແລະ ພະນັກງານຫຼັກແຫຼ່ງຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງກ່ຽວກັບສະມາຄົມອາຊຽນ ເພື່ອຍົກລະດັບຄວາມຮັບຮູ້ ແລະ ຄວາມເຂົ້າໃຈຂອງການສ້າງປະຊາຄົມອາຊຽນ. ນອກນີ້ຍັງໄດ້ຢ້ຳເຖິງສິ່ງທ້າທາຍສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຂອບເຂດວຽກງານອາຊຽນໃນໄລຍະປີທີ່ຜ່ານມາ. ສຳລັບອາຊຽນພາຍຫຼັງປີ 2015 ຈະໄດ້ສ້າງວິໄສທັດຂອງຕົນແຕ່ປີ 2016 ຫາ 2025 ແລະ ການສ້າງວິໄສທັດນີ້ແມ່ນໃຫ້ສຳເລັດໃນທ້າຍປີ 2015. ການເຂົ້າເປັນສະມາຄົມອາຊຽນໃນປີ 2016 ສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອງໄດ້ສຳເລັດການສ້າງຄຳຂວັນ ແລະ ສັນຍະລັກອາຊຽນ, ລວມທັງການກະກຽມກອງປະຊຸມສຸດຍອດອາຊຽນຄັ້ງທີ 28 ທີ 29 ແບບຄຽງຄູ່ກັນ ໃນເດືອນພະຈິກປີ 2016 ທີ່ໃກ້ຈະມາເຖິງນີ້ ໃຫ້ມີຜົນສຳເລັດ.